ໃນວັນທີ 25 ພຶດສະພາ 2025 ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ແລະ ກອງປະຊຸມທີ່ປິ່ນອ້ອມ. ທ່ານ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳພາຄະນະເຂົ້າຮ່ວມກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້, ກອງປະຊຸມສະພາປະຊາຄົມການເມືອງຄວາມໝັ້ນຄົງອາຊຽນຄັ້ງທີ 29, ກອງປະຊຸມສະພາປະສານງານອາຊຽນຄັ້ງທີ 34 ແລະ ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ, ສະພາການຮ່ວມມືເຂດອ່າວ, ໂດຍການເປັນປະທານຂອງລັດຖະມົນຕີຕ່າງປະເທດມາເລເຊຍ ໃນນາມປະທານອາຊຽນປີ 2025. ກອງປະຊຸມລັດຖະມົນຕີຕ່າງປະເທດອາຊຽນ ໄດ້ຮັບຊາບຄວາມຄືບໜ້າຂອງການຮ່ວມມືດ້ານຕ່າງໆ ພາຍໃຕ້ປະຊາຄົມອາຊຽນ ແລະ ການຈັດຕັ້ງປະຕິບັດບັນດາບຸລິມະສິດການເປັນປະທານອາຊຽນຂອງມາເລເຊຍໃນປີ 2025 ພາຍໃຕ້ຄຳຂວັນ ການມີສ່ວນຮ່ວມຢ່າງທົ່ວເຖິງ ແລະ ຍືນຍົງ, ເຊິ່ງເຫັນວ່າມີຄວາມຄືບໜ້າເປັນຢ່າງດີ. ກອງປະຊຸມໄດ້ປຶກສາຫາລືກ່ຽວກັບການສະເໜີເປັນພາຄີສົນທິສັນຍາໄມຕີຈິດ ແລະ ການຮ່ວມມືໃນອາຊີຕາເວັນອອກສຽງໃຕ້ຂອງບັນດາປະເທດນອກພາກພື້ນ. ຈາກນັ້ນໄດ້ປຶກສາຫາລືກ່ຽວກັບຄວາມຄືບໜ້າການຈັດຕັ້ງປະຕິບັດຫ້າຂໍ້ຕົກລົງຂອງຜູ້ນຳອາຊຽນກ່ຽວກັບມຽນມາ, ໂດຍໄດ້ປຶກສາຫາລືກ່ຽວກັບຄວາມຄືບໜ້າຂອງການກະກຽມເຂົ້າເປັນສະມາຊິກອາຊຽນຂອງຕີມໍເລສເຕ. ກອງປະຊຸມຄະນະກຳມະການເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ໄດ້ຮັບຮອງເອົາເອກະສານເພີ່ມເຕີມ ເພື່ອດັດແກ້ສົນທິສັນຍາເຂດປອດອາວຸດນິວເຄຍໃນອາຊີຕາເວັນອອກສຽງໃຕ້ ເພື່ອໃຫ້ສາມາດດຳເນີນຂະບວນການໃຫ້ຕີມໍເລສເຕເຂົ້າເປັນພາຄີສົນທິສັນຍາດັ່ງກ່າວ. ກອງປະຊຸມສະພາປະຊາຊົນການເມືອງຄວາມໝັ້ນຄົງອາຊຽນຄັ້ງທີ 29 ໄດ້ຮັບຊາບຄວາມຄືບໜ້າຂອງການຈັດຕັ້ງປະຕິບັດບັນດາກິດຈະກຳ ແລະ ວຽກງານຂອງບັນດາຂະແໜງການພາຍໃຕ້ເສົາຄ້ຳປະຊາຄົມການເມືອງຄວາມໝັ້ນຄົງອາຊຽນ, ລວມທັງການຈັດຕັ້ງປະຕິບັດແຜນແມ່ບົດປະຊາຄົມການເມືອງຄວາມໝັ້ນຄົງອາຊຽນ 2025. ກອງປະຊຸມສະພາປະສານງານອາຊຽນຄັ້ງທີ 36 ໄດ້ປຶກສາຫາລືການກະກຽມດ້ານຕ່າງໆ ສຳລັບກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ບັນດາກອງປະຊຸມສຸດຍອດທີ່ກ່ຽວຂ້ອງ ທີ່ຈະຈັດຂຶ້ນໃນວັນທີ 26 ຫາ 27 ພຶດສະພາ 2025 ລວມທັງບັນດາເອກະສານຜົນຂອງບັນດາກອງປະຊຸມສຸດຍອດເຫຼົ່ານັ້ນ. ໃນນີ້ກອງປະຊຸມໄດ້ເຫັນດີຮັບຮອງເອົາເອກະສານວິໄສທັດປະຊາຄົມອາຊຽນ 2045 ແລະ ແຜນຍຸດທະສາດທະສາດປະຊາຄົມການເມືອງຄວາມໝັ້ນຄົງອາຊຽນ, ແຜນຍຸດທະສາດປະຊາຄົມເສດຖະກິດອາຊຽນ, ແຜນຍຸດທະສາດປະຊາຄົມວັດທະນະທຳສັງຄົມອາຊຽນ ແລະ ແຜນຍຸດທະສາດການເຊື່ອມຈອດອາຊຽນ ເພື່ອນຳສະເໜີໃຫ້ຜູ້ນຳອາຊຽນຮັບຮອງເອົາຢ່າງເປັນທາງການໃນກອງປະຊຸມສຸດຍອດອາຊຽນຄັ້ງທີ 46 ເພື່ອເປັນທິດທາງການຮ່ວມມືອາຊຽນສຳລັບ 20 ປີຂ້າງໜ້າ. ພ້ອມນີ້, ກອງປະຊຸມໄດ້ຮັບຊາບ ແລະ ຮັບຮອງເອົາບົດລາຍງານຕ່າງໆທີ່ກ່ຽວຂ້ອງ, ເປັນຕົ້ນ ບົດລາຍງານຂອງເລຂາທິການໃຫຍ່ອາຊຽນກ່ຽວກັບວຽກງານອາຊຽນຕໍ່ກອງປະຊຸມສຸດຍອດອາຊຽນຄັ້ງທີ 46, ບົດລາຍງານຂອງຄະນະກຳມະການຜູ້ຕາງໜ້າຖາວອນປະຈຳອາຊຽນ, ບົດລາຍງານຂອງຄະນະສະເພາະກິດວຽກງານຂໍ້ລິເລີ່ມເພື່ອການເຊື່ອມໂຍງອາຊຽນ ແລະ ບົດລາຍງານຂອງຄະນະກຳມະການປະສານງານການເຊື່ອມຈອດອາຊຽນ. ກອງປະຊຸມລັດຖະມົນຕີອາຊຽນ, ສະພາການຮ່ວມມືເຂດອ່າວ ໄດ້ປຶກສາຫາລື ແລະ ຕີລາຄາສູງຕໍ່ຄວາມຄືບໜ້າຂອງການຈັດຕັ້ງປະຕິບັດຂອບວຽກການຮ່ວມມືອາຊຽນ GCC 2024-2028 ເຊິ່ງເປັນເອກະສານພື້ນຖານສຳລັບການເສີມຂະຫຍາຍການພົວພັນຮ່ວມມືອາຊຽນ GCC. ພ້ອມນີ້, ກອງປະຊຸມໄດ້ຊຸກຍູ້ໃຫ້ສອງພາກພື້ນຮັດແໜ້ນການຮ່ວມມືໃນບັນດາຂົງເຂດທີ່ສອງຝ່າຍມີທ່າແຮງ, ເປັນຕົ້ນແມ່ນການສົ່ງເສີມການຮ່ວມມືດ້ານເສດຖະກິດ, ໂດຍການຊອກຫາຊ່ອງທາງໃນການເພີ່ມທະວີດ້ານການຄ້າ ແລະ ການລົງທຶນ ແລະ ການຮ່ວມມືທາງດ້ານພະລັງງານ ແລະ ອື່ນໆ, ໂດຍໄດ້ຢ້ຳຄືນຄວາມສຳຄັນຂອງການຮ່ວມມືທາງດ້ານເສດຖະກິດດິຈິຕອນ, ການຫັນເປັນດິຈິຕອນ, ປັນຍາປະດິດ, ການເຊື່ອມໂຍງ, ເຊື່ອມຈອດ, ການໄປມາຫາສູ່ລະຫວ່າງປະຊາຊົນ ແລະ ການທ່ອງທ່ຽວ. ພ້ອມນີ້, ກອງປະຊຸມໄດ້ປຶກສາຫາລືການກະກຽມໃຫ້ແກ່ກອງປະຊຸມສຸດຍອດອາຊຽນ GCC ຄັ້ງທີ 2 ແລະ ກອງປະຊຸມສຸດຍອດອາຊຽນ GCC ຈີນ ທີ່ຈະຈັດຂຶ້ນໃນວັນທີ 27 ພຶດສະພາ 2025.